ແລ້ວເປັນທີ່ຮຽບຮ້ອຍເນາະແມ່ ຮຽບຮ້ອຍ ເຮັດການຂໍພອນຮຽບຮ້ອຍເນາະ ຮຽບຮ້ອຍແລ້ວ ກະຄືຊິພາເດີນທາງວັນອັງຄານເດີ ວັນອັງຄານນີ້ເນາະ ຊິພາແມ່ໄປທ່ຽວຢູ່ທີ່ຝັ່ງໄທພຸ້ນແຫຼະເນາະ ພາເພິ່ນມາໄຫວ້ຂໍພອນມື້ນີ້ກໍໄດ້ເນາະ ພີ່ນ້ອງເອີຍ. ໄປແມ່ ໄປ ຂຶ້ນໄປເທິງພຸ້ນ ເນາະ ພີ່ນ້ອງເອີຍ ກາບທັກທາຍສະບາຍດີເດີເນາະ ທັກທາຍສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຢູທູບຂອງບ່າວຈິດບ້ານໂຄກອີກແລ້ວເນາະ ພີ່ນ້ອງເອີຍ ທັກທາຍສະບາຍດີ ບັນຍາກາດຕອນທ່ຽງໆເນາະ. ມື້ນີ້ບ່າວຈິດພາທາງແມ່ເພິ່ນມາຂໍພອນເນາະ ພີ່ນ້ອງເອີຍ ກ່ອນຈະເດີນທາງໄປທ່ຽວຢູ່ທີ່ປະເທດໄທເນາະ ພາເພິ່ນມາແກ້ບາດ ແລ້ວກະມາຂໍພອນເລີຍເນາະ ຢູ່ທີ່ວັດພະທາດໂພນເນາະ ພີ່ນ້ອງເອີຍ ຢູ່ທີ່ສະຫວັນນະເຂດນີ້ແຫຼະເນາະ ເດີນທາງມາກະໄກພໍສົມຄວນເນາະ ພີ່ນ້ອງເອີຍ. ພາບບັນຍາກາດຕອນທ່ຽງໆເດີເນາະ ມື້ນີ້ກະເປັນວັນອາທິດເນາະ ຜູ້ຄົນກະບໍ່ຢາກຫຼາຍປານໃດເນາະ ມາພາແມ່ເນາະ ພາແມ່ມາຂໍພອນກ່ອນຈະເດີນທາງໄປທ່ຽວຢູ່ທີ່ປະເທດໄທເນາະ ບ່າວຈິດຈະພາເພິ່ນໄປທ່ຽວປະມານວັນອັງຄານນີ້ເດີເນາະ ພີ່ນ້ອງເອີຍ ຖ້າຕິດຕາມຮັບຊົມເບິ່ງເນາະ. ມື້ນີ້ກະເພື່ອເປັນສິລິມົງຄົນເນາະ ບ່າວຈິດກະເລີຍພາເພິ່ນມາກາບໄຫວ້ພະທາດໂພນເນາະ ພະທາດສັກສິດປະຈຳສະຫວັນນະເຂດເນາະ ເພື່ອເປັນສິລິມົງຄົນໃຫ້ເດີນທາງແຄ້ວຄາດປອດໄພຫັ້ນແຫຼະເນາະ ພີ່ນ້ອງເອີຍ. ແມ່ ສະບາຍດີເດີ. ສະບາຍດີ. ເອີຍ ໄປ ເອົາທູບນຳບໍ່? ໄປເນາະ ພີ່ນ້ອງເອີຍ ມື້ນີ້ກໍພາເພິ່ນມາຂໍພອນແກ້ບາດ ນີ້ເນາະ ອັນນີ້ກໍເປັນພະທາດສັກສິດເນາະ ພີ່ນ້ອງເອີຍ ຢູ່ທີ່ແຂວງສະຫວັນນະເຂດເດີ ຖ້າວ່າຜູ້ໃດຢາກມາຂໍພອນມາກາບໄຫວ້ກໍມາໄດ້ເນາະ. ໄປແນວໃດບັດນີ້? ເຮັດແນວໃດ? ໄປຍ່າງອ້ອມພຸ້ນແຫຼະ ຄົບສາມຮອບແລ້ວກໍມາໄຫວ້ຂໍພອນເພິ່ນ. ເນາະ ກ່ອນຊິພາເພິ່ນໄປທ່ຽວ ມື້ນີ້ກໍມາພາເພິ່ນມາຂໍພອນເດີເນາະ ພີ່ນ້ອງເອີຍ ເພື່ອເປັນສິລິມົງຄົນເນາະ ໃຫ້ເດີນທາງແຄ້ວຄາດປອດໄພ. ບັນຍາກາດຢູ່ທີ່ວັດພະທາດໂພນຕອນນີ້ກະຜູ້ຄົນກະບໍ່ຢາກຫຼາຍເນາະມື້ນີ້ ແຕ່ກະພໍມີຢູ່ເນາະ ມາເລື້ອຍໆຢູ່. ອັນນີ້ກະຄືໂຕພະທາດໂພນເນາະ ພະທາດສັກສິດ ພະທາດເກົ່າແກ່ເນາະ ພີ່ນ້ອງເອີຍ ປະຈຳຄູ່ບ້ານຄູ່ເມືອງແຂວງສະຫວັນນະເຂດເນາະ. ສະຫວັນນະເຂດນີ້ຊິມີພະທາດອິງຮັງເນາະ ແລ້ວກະພະທາດໂພນ ພີ່ນ້ອງເອີຍເນາະ ທີ່ເປັນພະທາດເກົ່າແກ່. ບັນຍາກາດມືດຟ້າມືດຝົນມາແລ້ວເນາະ ພີ່ນ້ອງເອີຍ. ຖ້າວ່າຜູ້ໃດເນາະ ຢາກຊິເດີນທາງມາກາບໄຫວ້ກໍມາໄດ້ເດີເນາະ ພີ່ນ້ອງເອີຍ. ມື້ນີ້ບ່າວຈິດພາທາງແມ່ມາເນາະ ພາເພິ່ນມາກາບໄຫວ້ຂໍພອນ. ຜູ້ຄົນກະຫຼັ່ງໄຫຼມາເລື້ອຍໆເນາະ ພີ່ນ້ອງເອີຍເນາະ. ຕອນນີ້ກະເປັນບັນຍາກາດຕອນທ່ຽງໆ ມືດຟ້າມືດຝົນມາແລ້ວເນາະ ພີ່ນ້ອງເອີຍ. ທາງດ້ານນັ້ນເພິ່ນກະຈະມີການມາບະເນາະ ບະ ຫຼືວ່າບົນນັ້ນແຫຼະ ພີ່ນ້ອງເອີຍ. ມາບົນແລ້ວກະມາແກ້ບົນເນາະ. ຖ້າວ່າຜູ້ໃດໄດ້ສົມດັ່ງປາດຖະໜາກະບົນໄວ້ກະຕ້ອງມາໄດ້ແກ້ບົນເນາະ ພີ່ນ້ອງ ແກ້ບົນແກ້ບະຢູ່ບ່ອນນີ້ແຫຼະນີ້. ຈັກຮອບແລ້ວແມ່? ຈັກຮອບແລ້ວ? ວັນນີ້ແຫຼະ ສາມຮອບນີ້ເນາະ. ເອົາເນາະ ຫຼັງຈາກທີ່ໄດ້ມາກາບໄຫວ້ຂໍພອນແລ້ວ ກະມາໃຫ້ເອົານ້ຳມົນເນາະ ພີ່ນ້ອງເອີຍ. ໃສງາມເນາະແມ່ເນາະ. ນີ້ໃສງາມຊ້ຳ ເອົາໄປກິນ ເອົາໄປພົມໄປອາບໄດ້ເນາະ. ນ້ຳມົນ ນ້ຳທີ່ທາງພະເພິ່ນໄດ້ສູດເນາະ ສູດລຽບຮ້ອຍ ພີ່ນ້ອງເອີຍ. ນ້ຳມົນເພິ່ນຈະວາງໄວ້ສີ່ແຈເນາະ ໄປໃຫ້ເອົາແຈລະໜ້ອຍ ແຈລະໜ້ອຍໄປ. ເພິ່ນຈະວາງໄວ້ແບບສີ່ແຈ ນ້ຳມົນເອົາໄວ້ກິນ ໄວ້ດື່ມ ໄວ້ອາບໄດ້ເນາະ. ນີ້ ອັນນີ້ກໍຄືອົງພະທາດສັກສິດເນາະ ອົງພະທາດໂພນ. ດຽວພາທຸກຄົນມາໃຫ້ເອົານ້ຳມົນກ່ອນ ພີ່ນ້ອງເອີຍເນາະ. ນ້ຳມົນເອົາໄວ້ອາບ ໄວ້ກິນ ນີ້. ເພິ່ນຈະວາງໄວ້ສີ່ແຈ ນີ້ນ້ຳໃສງາມໆເນາະ. ເຫັນຂອງໃສ່ເປັນເລື່ອນເຕະ. ມື້ນີ້ກໍພາທາງແມ່ເພິ່ນມາຂໍພອນເນາະ ເພາະວ່າຊິໄດ້ເດີນທາງໄປໄທເນາະ ໄປທ່ຽວວັນອັງຄານເນາະ ພີ່ນ້ອງເອີຍ. ມື້ນີ້ກໍມາແຈ້ງພີ່ໆ FC ເລີຍເນາະ ວ່າຈະໄດ້ເດີນທາງໄປທ່ຽວຢູ່ທີ່ປະເທດໄທໃນວັນອັງຄານ. ມື້ນີ້ກໍເລີຍພາທາງແມ່ມາກາບໄຫວ້ຂໍພອນເນາະ. ອັນນີ້ກໍຄືພາບບັນຍາກາດຢູ່ທີ່ວັດພະທາດໂພນເດີເນາະ ພີ່ນ້ອງເອີຍເນາະ. ບັນຍາກາດຕອນນີ້ກໍມືດຟ້າມືດຝົນມາແລ້ວ ຜູ້ຄົນກໍຍັງຫຼັ່ງໄຫຼມາຢູ່ເນາະ. ຕອນນີ້ກໍສວຍເຕີບແລ້ວ ບັນຍາກາດຕອນທ່ຽງໆ. ຕັກເອົາໃຫ້ຄົບສີ່ໝ້ອງສີ່ແຈເນາະ ນ້ຳມົນເນາະ. ນີ້ ຕອນນີ້ທາງວັດເພິ່ນກໍໄດ້ບູລະນະຂຶ້ນມາໃໝ່ເນາະ ເຮັດສາລາທາງດ້ານນັ້ນເນາະ ພີ່ນ້ອງ. ໂອ້ ໂອເຄ ຫຼັງຈາກທີ່ໄດ້ເຮັດການໄຫວ້ກາບຂໍພອນທາງອົງພະທາດໂພນແລ້ວລຽບຮ້ອຍເນາະ, ຕອນນີ້ກໍຊິໄດ້ມາພາແມ່ເພິ່ນມາລູບກອງ ລູບຄ້ອງເນາະ ຄ້ອງໃຫຍ່ພີ່ນ້ອງເອີຍ. ນີ້ເນາະ ມາລູບເບິ່ງວ່າຊິດັງບໍ່ເນາະ. ຖ້າວ່າຄ້ອງດັງນີ້ສະແດງວ່າເຮົາຊິປະສົບຜົນສຳເລັດເນາະ ໃນການທີ່ເຮົາຂໍພອນໄວ້ຫັ້ນ. ໄດ້ດັງບໍ່ແມ່? ບໍ່ດັງຄັບ. ເອົາເນາະພີ່ນ້ອງເອີຍ ຕອນນີ້ບ່າວຈິດຢູ່ທີ່ພະທາດໂພນເນາະ ກໍສັງເກດເຫັນພີ່ໆຄົນໄທເນາະ ເພິ່ນກໍໄດ້ມາກາບໄຫວ້ຂໍພອນທາງອົງພະທາດໂພນກັນຫຼາຍຜູ້ຫຼາຍຄົນເນາະພີ່ນ້ອງເອີຍ. ນີ້ທາງດ້ານໜ້າຂອງບ່າວຈິດນີ້ເນາະ ເພິ່ນມາກັນເປັນໝູ່ຄະນະເນາະ ມາກັນເປັນຄອບຄົວ ມາທ່ຽວຝັ່ງລາວເນາະພີ່ນ້ອງເອີຍ. ມາທ່ຽວຝັ່ງລາວກໍໄດ້ມາກາບໄຫວ້ທາງອົງພະທາດໂພນເນາະ. ບ່າວຈິດກະຍິນດີຕ້ອນຮັບເນາະ ຍິນດີຕ້ອນຮັບພີ່ໆຄົນໄທມາທ່ຽວທາງຝັ່ງລາວເດີເນາະ. ບໍ່ດັງຊ້ຳເນາະ. ຕັດພາບມາບັດທີນີ້ກໍຄືແລ້ວເປັນທີ່ລຽບຮ້ອຍເນາະແມ່. ລຽບຮ້ອຍ ເຮັດການຂໍພອນລຽບຮ້ອຍເນາະ. ກໍຄືຊິພາເດີນທາງວັນອັງຄານເດີ ວັນອັງຄານນີ້ເນາະ ຊິພາແມ່ໄປທ່ຽວຢູ່ທີ່ຝັ່ງໄທພຸ້ນແຫຼະເນາະ ພາເພິ່ນມາໄຫວ້ຂໍພອນມື້ນີ້ກໍໄດ້ເນາະພີ່ນ້ອງເອີຍເນາະ. ຕອນນີ້ກໍລຽບຮ້ອຍເນາະ. ຂໍພອນໃຫ້ຢູ່ດີມີແຮງ ໃຫ້ເດີນທາງປອດໄພນັ້ນແຫຼະ. ຢູ່ທີ່ພະທາດໂພນເນາະພີ່ນ້ອງເອີຍ. ໄປຍ່າງຢູ່ທີ່ວັດພະທາດໂພນ ເມືອງໄຊພູທອງ ແຂວງສະຫວັນນະເຂດເດີເນາະ. ຖ້າວ່າຜູ້ໃດຢາກມາກາບໄຫວ້ກະ ມາໄດ້ເນາະ ພີ່ນ້ອງເອີຍ. ຕອນນີ້ບັນຍາກາດຕອນບ່າຍໆເນາະ ມືດຟ້າມືດຝົນ ຜູ້ຄົນກໍເລີ່ມບາງແລ້ວ. ຖ້າວ່າວັນພະວັນສິນນີ້ ຜູ້ຄົນຊິມາຫຼາຍເນາະ. ຕອນນີ້ກະກຳລັງຈະເດີນທາງກັບເດີເນາະພີ່ນ້ອງ. ຕອນນີ້ບ່າວຈິດກໍໄດ້ເຮັດການມາກາບຂໍພອນເນາະ. ນີ້ ອັນນີ້ກໍຄືອົງວັດພະທາດໂພນເນາະ ວັດສັກສິດປະຈຳແຂວງສະຫວັນນະເຂດ ເມືອງໄຊພູທອງເນາະ. ໂອ້ ມືດຟ້າມືດຝົນມາແລ້ວ ລົມພັດເນາະ ເຢັນຈ້ວຍໆ. ຕື່ນເຕັ້ນບໍ່ແມ່? ໂອ້ ຕື່ນເຕັ້ນຢູ່ບໍ່ ຊິໄດ້ໄປທ່ຽວໄທລະ? ຕື່ນເຕັ້ນຢູ່ ຕື່ນເຕັ້ນຢູ່ເນາະ. ວັນອັງຄານພຸ້ນແຫຼະເນາະພີ່ນ້ອງ ຖ້າຕິດຕາມຮັບຊົມເບິ່ງເນາະ. ຊິໄດ້ເດີນທາງໄປປະມານ 3 ມື້ 4 ມື້. ນີ້ ໄປ ເດີນທາງກັບກ່ອນບັດນີ້ເນາະພີ່ນ້ອງເອີຍ. ໂອເຄເນາະພີ່ນ້ອງ ສຳລັບຄລິບວິດີໂອນີ້ ບ່າວຈິດກໍຊິໄດ້ຂໍໂຕຈົບຄລິບໄວ້ພຽງສ່ຳນີ້ກ່ອນເດີເນາະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວຈິດແດ່ເນາະ ຝາກກົດໄລ ກົດແຊ ກົດຕິດຕາມ ແລະທີ່ສຳຄັນກໍຝາກເບິ່ງໂຄສະນາໃຫ້ບ່າວຈິດແດ່ເດີ ເພື່ອຊິໄດ້ມີກຳລັງໃຈໃນການຖ່າຍທຳຄລິບຕໍ່ໆໄປເນາະ. ພາບບັນຍາກາດຢູ່ທີ່ວັດພະທາດໂພນເດີເນາະພີ່ນ້ອງ ກໍເປັນປະມານນີ້. ສຽງອາດຊິຄ່ອຍແດ່ເນາະ ເພາະວ່າຕອນນີ້ບ່າວຈິດກໍຄືບໍ່ໄດ້ໃສ່ໄມນະ ອັນນີ້ກໍຄືເປັນໄມຂອງໂທລະສັບເອງ ສຽງມັນກໍຈະຄ່ອຍໆແດ່. ຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳຫຼາຍໆເດີເນາະ. ໂອເຄ ສຳລັບຄລິບນີ້ກໍຊິໄດ້ຂໍໂຕເດີນທາງກັບກ່ອນເນາະ ຂໍໂຕເດີນທາງກັບກ່ອນ ຂໍໂຕເອີ່ຍຄຳວ່າສະບາຍດີ ຂໍໂຕລາໄປກ່ອນເດີເນາະພີ່ນ້ອງເອີຍ.